ທ່ານຜູ້ຊົມ, ໃນຂ່າວພາກນີ້ຈະພາທ່ານໄປຕິດຕາມຄວາມກ້າວໜ້າຂອງບໍລິສັດໜຶ່ງໃນລາວທີ່ກຳລັງກ້າວຂຶ້ນເປັນຜູ້ນຳດ້ານຄວາມປອດໄພທາງຖະໜົນ ດ້ວຍການນຳໃຊ້ເຕັກໂນໂລຊີທີ່ທັນສະໄໝ, ເຊິ່ງໄດ້ເລີ່ມຕົ້ນຈາກວິສາຫະກິດຂະໜາດນ້ອຍ ແລະ ປັດຈຸບັນກໍໄດ້ກາຍເປັນກຳລັງສຳຄັນໃນການພັດທະນາພື້ນຖານໂຄງລ່າງຂອງປະເທດມານຳສະເໜີ. ບໍລິສັດວຽງຈັນທຣາຟິກ ຈຳກັດ ຜູ້ໃຫ້ບໍລິການດີເດັ່ນດ້ານເສັ້ນຈະລາຈອນ, ປ້າຍຈະລາຈອນ ແລະ ອຸປະກອນຄວາມປອດໄພ ໄດ້ສະແດງໃຫ້ເຫັນເຖິງການເຕີບໂຕຢ່າງວ່ອງໄວ, ນັບຕັ້ງແຕ່ເລີ່ມຕົ້ນຈາກວິສາຫະກິດສ່ວນບຸກຄົນໃນປີ 2020. ປັດຈຸບັນ, ບໍລິສັດໄດ້ຈົດທະບຽນເປັນບໍລິສັດຈຳກັດໃນປີ 2022, ມີພະນັກງານປະມານ 50 ກວ່າຄົນໃນປັດຈຸບັນ, ເຊິ່ງສະແດງໃຫ້ເຫັນເຖິງການຂະຫຍາຍຕົວຢ່າງຕໍ່ເນື່ອງ. ທ່ານ ຄຳພອນ ແກ້ວມະນີເດດ ປະທານ ແລະ ຜູ້ກໍ່ຕັ້ງບໍລິສັດ ໄດ້ກ່າວເນັ້ນເຖິງຄວາມມຸ່ງໝັ້ນຂອງບໍລິສັດ ໃນການນຳໃຊ້ເຕັກນິກ ແລະ ຄຸນນະພາບລະດັບສາກົນເຂົ້າໃນທຸກໆໂຄງການ ເພື່ອຮັບປະກັນຄວາມປອດໄພ ແລະ ຍືນຍົງຂອງພື້ນຖານໂຄງລ່າງທາງຖະໜົນ. ສຳລັບບໍລິສັດຂອງພວກເຮົາເນາະ ສ້າງຕັ້ງຂຶ້ນມາພາຍໃຕ້ໃບອະນຸຍາດດຳເນີນທຸລະກິດເນາະ ກ່ຽວກັບການຕົບແຕ່ງໜ້າທາງຕ່າງໆ ບໍ່ວ່າຈະເປັນວຽກແຕ້ມເສັ້ນຈະລາຈອນ, ຜະລິດ ແລະ ຕິດຕັ້ງປ້າຍຈະລາຈອນ, ຮາວກັນຕົກ, ຕິດຕັ້ງເສົາໄຟເຍືອງທາງ, ຕິດຕັ້ງໄຟອຳນາດຕ່າງໆເນາະ ແລະ ພວກເຮົາກໍຍັງເຮັດກ່ຽວກັບອຸປະກອນເຄື່ອງເຊບຕີ້ເນາະ ຈຳໜ່າຍເຄື່ອງເຊບຕີ້ອີ່ຫຍັງຕ່າງໆ ແລ້ວກະພ້ອມທັງໃຫ້ບໍລິການເລື່ອງປ້າຍໂຄສະນາ ເປັນສື່ສິ່ງພິມ, ປ້າຍໂຄສະນາໃນຮູບແບບຕ່າງໆ ທີ່ພວກເຮົາດຳເນີນງານ. ການຕີເສັ້ນຈະລາຈອນ, ການຜະລິດປ້າຍຈະລາຈອນ ຫຼື ສິ່ງອື່ນໆເນາະ ພວກເຮົາຄຳນຶງທີ່ສຸດເຖິງເລື່ອງມາດຕະຖານຄວາມເປັນມືອາຊີບ, ມາດຕະຖານທີ່ທຽບເທົ່າລະດັບສາກົນເນາະ ເຊິ່ງພວກເຮົາຄຳນຶງເຖິງໂຕນີ້ເປັນຫຼັກ. ວຽກງານແຕ້ມເສັ້ນນີ້ ພວກເຮົາມີການຮັບປະກັນເລື່ອງຄຸນນະພາບຕ່າງໆ ຕັ້ງແຕ່ 5 ປີເຖິງ 10 ປີຂຶ້ນເມືອ ໃນການຜະລິດ ແລະ ຕິດຕັ້ງ. ບໍລິສັດວຽງຈັນທຣາຟິກ ຈຳກັດ ໄດ້ຮັບຜິດຊອບໂຄງການໃຫຍ່ຂອງລັດຫຼາຍໂຄງການ ເຊັ່ນ ເສັ້ນທາງເລກ 13 ເໜືອ, ໂຄງການລົດເມດ່ວນ BRT, ຖະໜົນໄກສອນ ພົມວິຫານ ແລະ ເສັ້ນທາງ R11 ຈາກເມືອງສັງທອງໄປຫາເມືອງໝື່ນ, ໂດຍໄດ້ເນັ້ນໜັກເຖິງຄວາມສຳຄັນຂອງມາດຕະຖານເຕັກນິກ ແລະ ຄຸນນະພາບລະດັບສາກົນໃນທຸກໆໂຄງການ. ນອກຈາກການບໍລິການພື້ນຖານແລ້ວ, ວຽງຈັນທຣາຟິກ ຍັງໄດ້ນຳໃຊ້ເຕັກໂນໂລຊີປັນຍາປະດິດ AI ເຂົ້າມາພັດທະນາວຽກງານ ເພື່ອຍົກລະດັບການບໍລິການໃຫ້ທັນຍຸກດິຈິຕອນ ແລະ ເພີ່ມປະສິດທິພາບ. ໃນອະນາຄົດ, ບໍລິສັດຕັ້ງເປົ້າໝາຍທີ່ຈະເປັນຜູ້ນຳດ້ານເຕັກໂນໂລຊີ ແລະ ຄວາມປອດໄພທາງຖະໜົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຄື່ອງຈັກເນາະ ພວກເຮົາແມ່ນໄດ້ນຳເຂົ້າມາຈາກຫຼາຍໆຂົງເຂດ ທັງພາຍນອກເນາະ ບໍ່ວ່າຈະເປັນອ້ອມແອ້ມເພື່ອນບ້ານເຮົາ ຫຼືວ່າອ້ອມແອ້ມອາຊຽນເຮົາຕ່າງໆເນາະ ເຊິ່ງສິ່ງເຫຼົ່ານີ້ພວກເຮົາໄດ້ນຳເຂົ້າມາ ແລ້ວກະປະຍຸກ ແລ້ວກະຄຳນຶງເຖິງມາດຕະຖານທີ່ເພິ່ນກຳນົດໃຫ້ ສຳຄັນກໍຄື AASHTO ຫຼື ASTM ທີ່ພວກເຮົາຄຳນຶງວ່າເປັນມາດຕະຖານສາກົນທີ່ທົ່ວໂລກຍອມຮັບ. ຖືວ່າພວກເຮົາໄດ້ຕັ້ງວິໄສທັດໄວ້ວ່າຈະເປັນຜູ້ນຳທາງດ້ານຄວາມປອດໄພເທິງທ້ອງຖະໜົນໃນລາວຂອງເຮົາເນາະ ແລ້ວກະຈະມຸ່ງເນັ້ນພັດທະນາເລື່ອງເຄື່ອງເທັກໂນໂລຊີອີ່ຫຍັງຕ່າງໆ ທີ່ຈະກໍ່ໃຫ້ເກີດສິ່ງດີໆຂຶ້ນກັບໂລກໃບນີ້ ກໍຄືພວກເຮົາຕັ້ງຄຳຂວັນຕົວເອງໄວ້ວ່າ ພວກເຮົາຈະເປັນບໍລິສັດທີ່ເປັນຜູ້ນຳທາງດ້ານເທັກໂນໂລຊີ ແລະ ສິ່ງແວດລ້ອມທີ່ສະອາດເນາະ. ສະນັ້ນ ເຄື່ອງມື ຫຼື ອຸປະກອນຕ່າງໆ ພວກເຮົາກໍພະຍາຍາມດັດແກ້ ແລ້ວກະຈະສ້າງແບຣນທີ່ເປັນຂອງຕົວເອງໃນການລົດການນຳເຂົ້າວັດຖຸດິບຕ່າງໆ ເພື່ອພວກເຮົາຈະເປັນຜູ້ທີ່ປະກອບການໜຶ່ງໃນລາວເນາະ ເພື່ອສະໜອງສິ່ງຕ່າງໆໃຫ້ກັບບໍລິສັດກໍ່ສ້າງ ຫຼື ທາງພາກລັດຕ່າງໆໃຫ້ດີຂຶ້ນເຈົ້າ. ໃນອະນາຄົດ, ບໍລິສັດວຽງຈັນທຣາຟິກ ໄດ້ຕັ້ງເປົ້າໝາຍທີ່ຈະກາຍເປັນຜູ້ນຳດ້ານເຕັກໂນໂລຊີ ແລະ ຄວາມປອດໄພທາງຖະໜົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມນັ້ນ, ບໍລິສັດຍັງມີແຜນທີ່ຈະສ້າງຍີ່ຫໍ້ອຸປະກອນເປັນຂອງຕົນເອງ ເພື່ອຫຼຸດຜ່ອນການນຳເຂົ້າວັດຖຸດິບຕ່າງໆ ແລະ ປະກອບສ່ວນຍົກລະດັບວົງການກໍ່ສ້າງຂອງລາວໃຫ້ກ້າວໜ້າ ແລະ ເປັນເອກະລາດຍິ່ງຂຶ້ນ.